ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີເຂົ້າຮ່ວມກອງປະຊຸມແບບທາງໄກ ຄວາມຄືບໜ້າຄົ້ນຄວ້ານະໂຍບາຍພິເສດແຂວງຜົ້ງສາລີ ແລະ ແຂວງຫົວພັນ. ກອງປະຊຸມຮັບຟັງຄວາມຄືບໜ້າຂອງການຄົ້ນຄວ້ານະໂຍບາຍພິເສດແຂວງຫົວພັນ ແລະ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 10 ສິງຫາ 2026 ນີ້ ທີ່ຫ້ອງປະຊຸມສຳນັກງານນາຍົກລັດຖະມົນຕີ, ໂດຍເຂົ້າຮ່ວມເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ. ສຳລັບແຂວງຜົ້ງສາລີແມ່ນໄດ້ເຂົ້າຮ່ວມແບບທາງໄກທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ, ໂດຍການນຳພາເຂົ້າຮ່ວມກອງປະຊຸມຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ. ເຂົ້າຮ່ວມຮັບຟັງມີບັນດາທ່ານຫົວໜ້າພະແນກການ, ຮອງພະແນກ ແລະ ພາກສ່ວນທີ່ກ່ຽວຂ້ອງຂັ້ນແຂວງເຂົ້າຮ່ວມ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີຄຳເຫັນພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ໄດ້ຜ່ານຮ່າງບົດລາຍງານກ່ຽວກັບການຄົ້ນຄວ້າ ແລະ ສ້າງຮ່າງດຳລັດວ່າດ້ວຍການນະໂຍບາຍການພັດທະນາເສດຖະກິດແຂວງຜົ້ງສາລີ ແລະ ແຂວງຫົວພັນ ເປັນຕົ້ນແມ່ນ ໂຄງຮ່າງຂອງດຳລັດ ແລະ ງົບປະມານ, ການເງິນ, ບຸກຄະລາກອນ ແລະ ການຄຸ້ມຄອງຂອງລັດ, ການພັດທະນາເສດຖະກິດຢູ່ສອງແຂວງ, ການສະເໜີຂໍລົງທຶນ ຫຼື ການອະນຸມັດການລົງທຶນ, ນະໂຍບາຍສົ່ງເສີມພິເສດ, ນະໂຍບາຍຍົກເວັ້ນອາກອນກຳໄລ, ນະໂຍບາຍງົດເກັບ ຫຼື ຍົກເວັ້ນພາສີ, ນະໂຍບາຍຫຼຸດຜ່ອນອາກອນມູນຄ່າເພີ່ມ, ນະໂຍບາຍອາກອນລາຍໄດ້ບຸກຄົນໃນອັດຕາ 5 ສ່ວນຮ້ອຍ, ນະໂຍບາຍຍົກເວັ້ນເກັບຄ່າເຊົ່າ ຫຼື ຄ່າສຳປະທານທີ່ດິນຂອງລັດ, ນະໂຍບາຍອອກບັດອະນຸຍາດພັກເຊົາ ແລະ ວີຊາທຸລະກິດເຂົ້າອອກຫຼາຍເທື່ອ, ການວາງເງິນຄ້ຳປະກັນໂຄງການລົງທຶນສຳປະທານ, ການກຳນົດເຂດສົ່ງເສີມ, ການຈັດຕັ້ງປະຕິບັດ, ການໃຫ້ນະໂຍບາຍການສົ່ງເສີມການລົງທຶນ. ພ້ອມນີ້ນາຍົກລັດຖະມົນຕີໄດ້ມີຄຳຖາມເຈາະຈີ້ມ, ຈາກນັ້ນຜູ້ເຂົ້າຮ່ວມໄດ້ຜັດປ່ຽນການປະກອບຄຳຄິດຄຳເຫັນຕໍ່ຮ່າງບົດລາຍງານດັ່ງກ່າວຢ່າງກົງໄປກົງມາ, ບົນພື້ນຖານເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຜົນສຳເລັດຕາມແຜນການທີ່ວາງໄວ້. ພະແນກສາທາລະນະສຸກແຂວງມອບຮັບເຄື່ອງສິ່ງຈົ່ງໃຈໃຫ້ແກ່ແມ່ຍິງມາຮັບການບໍລິການເກີດລູກຢູ່ສະຖານທີ່ບໍລິການ ແລະ ເດັກເກີດໃໝ່ໃຫ້ແກ່ໂຮງໝໍ. ໃນຕອນບ່າຍຂອງວັນທີ 10 ສິງຫາ 2026 ນີ້, ທີ່ໂຮງໝໍແຂວງຜົ້ງສາລີ, ພະແນກສາທາລະນະສຸກແຂວງໄດ້ຈັດພິທີມອບຮັບເຄື່ອງສິ່ງຈູງໃຈໃຫ້ແກ່ແມ່ຍິງມາຮັບການບໍລິການເກີດລູກຢູ່ສະຖານທີ່ບໍລິການ ແລະ ເດັກເກີດໃໝ່ໃຫ້ແກ່ໂຮງໝໍແຂວງ, ໂຮງໝໍເມືອງເຈັດເມືອງ ແລະ ສຸກສາລາທີ່ທົ່ວແຂວງຜົ້ງສາລີ, ໂດຍທຶນການສະໜັບສະໜູນຊ່ວຍເຫຼືອລ້າຈາກອົງການໂກຟິດແຫ່ງ ສ ເກົາຫຼີ. ເຄື່ອງດັ່ງກ່າວແມ່ນເພື່ອສ້າງສິ່ງຈູງໃຈໃຫ້ແກ່ແມ່ຍິງມາຮັບການບໍລິການເກີດລູກຢູ່ສະຖານທີ່ບໍລິການ ແລະ ເດັກເກີດໃໝ່ຢູ່ສະຖານທີ່ບໍລິການ ເຊັ່ນ ໂຮງໝໍແຂວງ, ໂຮງໝໍເຈັດເມືອງທົ່ວແຂວງຜົ້ງສາລີ ແລະ ສຸກສາລາ 52 ແຫ່ງ. ທັງນີ້ກໍເພື່ອເສີມສ້າງຄວາມເຂັ້ມແຂງໃຫ້ແກ່ລະບົບສາທາລະນະສຸກໃນການສົ່ງເສີມສຸຂະພາບຂອງແມ່ ແລະ ເດັກນ້ອຍທີ່ມີສຸຂະພາບດີທົ່ວໜ້າ. ໃນພິທີມີຄວາມໝາຍຄວາມສຳຄັນນີ້ແມ່ນທ່ານ ໄຊນຸພາບ ສຸຈັນ ຫົວໜ້າພະແນກສາທາລະນະສຸກແຂວງ ເປັນຜູ້ກ່າວມອບຢ່າງເປັນທາງການ, ເຊິ່ງມີບັນດາທ່ານຕາງໜ້າຈາກໂຮງໝໍແຂວງ, ໂຮງໝໍເມືອງ ແລະ ຫ້ອງການສາທາເມືອງເຂົ້າຮັບເຄື່ອງການຊ່ວຍເຫຼືອດັ່ງກ່າວ, ລວມມູນຄ່າທັງໝົດ 400 ລ້ານກວ່າກີບ. ສະຫາຍເລຂາພັກເມືອງບຸນເໜືອໃຫ້ທິດຊີ້ນຳຫຼາຍບັນຫາຕໍ່ກອງປະຊຸມເປີດກວ້າງຄະນະກຳມະການປົກຄອງເມືອງຄັ້ງທີ 3 ຊຸດທີ 4. ສະຫາຍ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນເໜືອ, ຫົວໜ້າສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງຂັ້ນເມືອງ ໄດ້ເຂົ້າຮ່ວມ ແລະ ມີທິດຊີ້ນຳໂອ້ລົມຕໍ່ກອງປະຊຸມເປີດກວ້າງຄະນະກຳມະການປົກຄອງເມືອງບຸນເໜືອຄັ້ງທີ 3 ຊຸດທີ 4 ທີ່ຈັດຂຶ້ນໃນວັນທີ 6 ສິງຫາ 2026 ນີ້. ໂອກາດດັ່ງກ່າວ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະກຳມະການປົກຄອງເມືອງ ແລະ ທຸກພາກສ່ວນຍາດມາໄດ້ໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ສະຫາຍໄດ້ເນັ້ນໜັກໃຫ້ຄະນະນຳອົງການປົກຄອງ ແລະ ພະນັກງານລັດຖະກອນທຸກສະຫາຍເອົາໃຈໃສ່ບາງທິດທາງສຳຄັນ ເປັນຕົ້ນແມ່ນ ສືບຕໍ່ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ຕິດຕາມເຝົ້າລະວັງ ແລະ ແກ້ໄຂທຸກປາກົດການຫຍໍ້ທໍ້ຢູ່ຮາກຖານທ້ອງຖິ່ນໃຫ້ທັນທ່ວງທັນ, ສ້າງເມືອງບຸນເໜືອໃຫ້ມີຄວາມສະຫງົບສຸກ ແລະ ປອດໄພຢ່າງແທ້ຈິງ, ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 6 ເດືອນທ້າຍປີ 2026 ໃຫ້ເກີດຜົນເປັນຮູບປະທຳ, ສຸມໃສ່ການສົ່ງເສີມການຜະລິດເປັນສິນຄ້າ, ການຄຸ້ມຄອງລາຄາສິນຄ້າ, ທັງຊຸກຍູ້ການດຶງດູດການລົງທຶນພາຍໃນ ແລະ ຕ່າງປະເທດ, ການພັດທະນາຮາກຖານໂຄງລ່າງ, ສິ່ງອຳນວຍຄວາມສະດວກ, ຕິດພັນກັບການຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ສືບຕໍ່ເອົາໃຈໃສ່ໃນການຕິດຕາມກວດກາ ແລະ ປະເມີນຜົນປະສິດທິພາບຂອງໂຄງການລົງທຶນພາຍໃນ ແລະ ຕ່າງປະເທດ, ການລົງທຶນລັດເປັນປະຈຳ. ໃນກໍລະນີກວດພົບວ່າໂຄງການ ຫຼື ບໍລິສັດຜູ້ລົງທຶນ ຫາກຈັດຕັ້ງປະຕິບັດບໍ່ມີປະສິດທິຜົນ, ບໍ່ປະຕິບັດຕາມສັນຍາ, ດຳເນີນກິດຈະການຊັກຊ້າເກີນກຳນົດ, ບໍ່ປະຕິບັດຕາມພັນທະທີ່ໄດ້ກຳນົດໄວ້ໃນສັນຍາ ຫຼື ລະເມີດກົດໝາຍການລົງທຶນ, ໃຫ້ຂະແໜງການຄຸ້ມຄອງການລົງທຶນແຈ້ງເຕືອນ ແລະ ດຳເນີນມາດຕະການຕາມຂັ້ນຕອນ. ເມື່ອເຫັນວ່າບໍ່ມີການແກ້ໄຂ ຫຼື ບໍ່ສາມາດດຳເນີນກິດຈະການໃຫ້ບັນລຸຜົນໄດ້ຢ່າງແທ້ຈິງ, ໃຫ້ສະເໜີຂັ້ນເທິງ ເພື່ອສັ່ງໂຈະການດຳເນີນກິດຈະການ ຫຼື ດຳເນີນຂັ້ນຕອນລຶບລ້າງ ແລະ ຍົກເລີກສັນຍາຕາມກົດໝາຍຢ່າງເດັດຂາດ ເພື່ອຮັກສາຜົນປະໂຫຍດສູງສຸດຂອງລັດ. ສືບຕໍ່ເອົາໃຈໃສ່ເພີ່ມທະວີໃນການຄຸ້ມຄອງງົບປະມານ, ສຸມໃສ່ຈັດເກັບລາຍຮັບໃຫ້ບັນລຸຕາມແຜນ ແລະ ເກີນແຜນການ, ຂຸດຄົ້ນຖານລາຍຮັບໃໝ່ໆ, ຕ້ານການຮົ່ວໄຫຼຂອງງົບປະມານຢ່າງເດັດຂາດ. ພ້ອມດຽວກັນນັ້ນກໍຕ້ອງປະຢັດ ແລະ ຄຸ້ມຄອງການໃຊ້ຈ່າຍງົບປະມານໃຫ້ມີຈຸດສຸມຖືກຕ້ອງຕາມລະບຽບກົດໝາຍ ແລະ ໃຫ້ເກີດປະໂຫຍດສູງສຸດ. ສືບຕໍ່ສຸມໃສ່ວຽກງານການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຕາມຈຸດສຸມຂອງລັດຖະບານ ກໍຄືຂອງແຂວງ, ຂອງເມືອງຕາມແຜນທີ່ວາງໄວ້. ພ້ອມກັນນີ້, ສະຫາຍເລຂາພັກເມືອງຍັງໄດ້ຮຽກຮ້ອງຕື່ມໃຫ້ທຸກພາກສ່ວນຈົ່ງນຳເອົາເນື້ອໃນກອງປະຊຸມຄັ້ງນີ້ໄປຜັນຂະຫຍາຍເປັນແຜນງານສຳລັບຂະແໜງການຂອງຕົນ ເພື່ອຮ່ວມກັນສ້າງເມືອງບຸນເໜືອໃຫ້ມີຄວາມເຂັ້ມແຂງ ແລະ ພັດທະນາຢ່າງຕໍ່ເນື່ອງ. ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 6 ວັນທີ 6 ສິງຫາ 2026 ນີ້, ສະໂມສອນຂອງເມືອງຂວາ, ຄະນະບໍລິຫານງານພັກເມືອງໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 6 ຢ່າງເປັນທາງການ, ພາຍໃຕ້ການເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ມີສະຫາຍຮອງເລຂາພັກເມືອງ, ກຳມະການປະຈຳພັກເມືອງ, ກຳມະການພັກເມືອງ, ຄະນະຮັບຜິດຊອບກອງປະຊຸມເຂົ້າຮ່ວມ. ສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ ໄດ້ກ່າວໄຂກອງປະຊຸມ ພ້ອມທັງເຜີຍແຜ່ເອກະສານທີ່ສຳຄັນ ເປັນຕົ້ນແມ່ນເຜີຍແຜ່ເນື້ອໃນຜົນສຳເລັດກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12, ເຜີຍແຜ່ເຊື່ອມຊຶມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ແລະ ຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026, ເຜີຍແຜ່ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 62/ຄບສພ ວ່າດ້ວຍການເພີ່ມທະວີການນຳພາຂອງພັກຕໍ່ວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ຈາກນັ້ນກໍໄດ້ຮັບຟັງການທົບທວນມະຕິກອງປະຊຸມຄັ້ງທີ 4 ຂອງຄະນະບໍລິຫານງານພັກເມືອງສະໄໝທີ 6, ສະຫຼຸບຕີລາຄາການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງສະໄໝທີ 16 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຕີລາຄາການຈັດຕັ້ງປະຕິບັດລະບອບແບບແຜນວິທີເຮັດວຽກ ແລະ ການປະຕິບັດໜ້າທີ່ຂອງຄະນະບໍລິຫານງານພັກເມືອງສະໄໝທີ 16 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ລາຍງານການຈັດຕັ້ງປະຕິບັດວຽກງານນຳມະຍົດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ໃນໄລຍະຜ່ານມາ. ຜ່ານການທົບທວນຄືນຜົນການຈັດຕັ້ງປະຕິບັດວຽກງານແຕ່ລະດ້ານຂອງບັນດາຄະນະ ທີ່ໄດ້ກຳນົດບັນດາໜ້າວຽກກິດຈະກຳໂຄງການໃນການຈັດຕັ້ງປະຕິບັດຄາດໝາຍຕາມແຜນພັດທະນາເສດຖະກິດສັງຄົມ, ວຽກງານກໍ່ສ້າງຮາກຖານການເມືອງ ແລະ ອື່ນໆ. ຕິດພັນກັບຄວາມຮັບຜິດຊອບຂອງແຕ່ລະຂົງເຂດວຽກງານຂອງບັນດາຂະແໜງການ, ກຸ່ມບ້ານ ແລະ ບ້ານ, ເຊິ່ງເຫັນວ່າໄດ້ຮັບຜົນສຳເລັດຫຼາຍດ້ານ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ, ໄດ້ກຳນົດຈຸດສຸມພັດທະນາໃນແຜນພັດທະນາເສດຖະກິດສັງຄົມ ຕາມຮູບແບບພັດທະນາຂອງເມືອງ. ບ້ານພົ້ນທຸກກວມ 44% ແລະ ຄອບຄົວພົ້ນທຸກກວມ 39.65%. ກອງປະຊຸມໄດ້ພ້ອມກັນປະກອບຄຳເຫັນຢ່າງກົງໄປກົງມາຕໍ່ບົດຮ່າງລາຍງານ, ເອກະສານ ແລະ ບົດລາຍງານໃນຫົວຂໍ້ຕ່າງໆ, ໂດຍຍົກໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດຕົວຈິງໃນໄລຍະ 6 ເດືອນຕົ້ນປີຜ່ານມາ, ທິດທາງແຜນການ, ຈຸດສຸມໃນຂົງເຂດຕ່າງໆ ໂດຍສອດຄ່ອງກັບສະພາບຄວາມເປັນຈິງ. ພ້ອມນັ້ນກໍໄດ້ພ້ອມກັນວິເຄາະວິໄຈບັນຫາທີ່ຄົງຄ້າງຈຳນວນໜຶ່ງ, ພ້ອມທັງຄົ້ນຄວ້າຢ່າງຄິດເລິກເຊິ່ງຕໍ່ທິດທາງ, ວິທີການ ແລະ ມາດຕະການແກ້ໄຂຕໍ່ໜ້າ ເພື່ອຮັບປະກັນໃນການສູ້ຊົນເຮັດໃຫ້ທິດທາງແຜນການ, ຈຸດສຸມບັນລຸຈຸດປະສົງຕາມຄາດໝາຍທີ່ວາງໄວ້. ເມືອງບຸນເໜືອໄຂກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9. ວັນທີ 7 ສິງຫາ 2026 ນີ້, ເມືອງບຸນເໜືອ ແຂວງຜົ້ງສາລີ ໄດ້ໄຂກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ປະຈຳ 6 ເດືອນຕົ້ນປີ 2026 ທີ່ຫ້ອງປະຊຸມຊັ້ນ 3 ຂອງຫ້ອງວ່າການເມືອງ, ໂດຍການເປັນປະທານຂອງສະຫາຍ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນເໜືອ, ຫົວໜ້າສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງຂັ້ນເມືອງ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບຸນເໜືອ, ຫົວໜ້າສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງຂັ້ນເມືອງ ໄດ້ກ່າວໄຂກອງປະຊຸມຢ່າງເປັນທາງການ, ພ້ອມທັງເຜີຍແຜ່ເນື້ອໃນຜົນສຳເລັດກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12, ເຜີຍແຜ່ເຊື່ອມຊຶມບັນດາມະຕິຂອງກົມການເມືອງສູນກາງພັກ, ຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ແລະ ຄຳສັ່ງເລກທີ 02/ຄລສພ ລົງວັນທີ 30 ມັງກອນ 2026, ມະຕິຂອງຄະນະບໍລິຫານງານສູນກາງພັກເລກທີ 62/ຄບສພ ວ່າດ້ວຍການເພີ່ມທະວີການນຳພາຂອງພັກຕໍ່ວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ຈາກນັ້ນ, ສະຫາຍ ວັນໄຊ ໄຊຍະວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດ ວຽກພັກ, ພະນັກງານຂັ້ນເມືອງ ໄດ້ສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2026 ແລະ ວຽກງານອື່ນໆ, ໄດ້ຍົກໃຫ້ເຫັນຜົນງານທີ່ສຳຄັນ, ຂໍ້ສະດວກ, ທ່າແຮງ ແລະ ຂໍ້ຄົງຄ້າງ ທີ່ຈະສືບຕໍ່ສູ້ຊົນປັບປຸງແກ້ໄຂໃນຕໍ່ໜ້າ. ຜົນການປະຕິບັດຕົວຈິງສະແດງໃຫ້ເຫັນວ່າ ເສດຖະກິດຂອງເມືອງລວມຍອດມູນຄ່າຜະລິດຂອງເມືອງປະຕິບັດໄດ້ 673.100 ຕື້ກີບ, ທຽບໃສ່ແຜນການປະຕິບັດໄດ້ 62.78%, ສະເລ່ຍໃສ່ຫົວຄົນໄດ້ 22.72 ລ້ານກີບ ຫຼື ເທົ່າກັບ 1,007 ໂດລາ. ມີຄອບຄົວພົ້ນທຸກ 4,707 ຄອບຄົວ, ກວມ 85.40%, ຄອບຄົວບໍ່ພົ້ນທຸກມີ 805 ຄອບຄົວ, ກວມ 14.60%, ຄອບຄົວພັດທະນາ 1,758 ຄອບຄົວ, ກວມ 13.89%, ຄອບຄົວບໍ່ພັດທະນາ 3,755 ຄອບຄົວ, ກວມ 68.11%, ມີບ້ານພົ້ນທຸກ 53 ບ້ານ, ກວມ 80.30%, ມີບ້ານບໍ່ພົ້ນທຸກຍັງ 13 ບ້ານ, ກວມ 19.69%, ບ້ານພັດທະນາ 14 ບ້ານ, ກວມ 21.21% ແລະ ບ້ານຍັງບໍ່ທັນພັດທະນາ 52 ບ້ານ, ກວມ 78.79%. ການພັດທະນາວຽກງານຂົງເຂດວັດທະນະທຳສັງຄົມ ມີບ້ານທີ່ຊົມໃຊ້ນ້ຳລິນ, ນ້ຳສະອາດ ແລະ ນ້ຳປະປາ ມີຈຳນວນ 63 ບ້ານ, ກວມ 95%. ວຽກງານສຶກສາທິການ ແລະ ກິລາ ໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມ, ນະໂຍບາຍ ແລະ ຍຸດທະສາດການສຶກສາ ໃນຈຳນວນ 10 ຄາດໝາຍຫຼັກ ທີ່ບັນລຸມີເຈັດຄາດໝາຍທີ່ມີທ່າອ່ຽງດີຂຶ້ນ ແລະ ມີສາມຄາດໝາຍທີ່ຈະຕ້ອງໄດ້ສູ້ຊົນຫຼາຍຂຶ້ນ. ທີ່ປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ສະແດງທັດສະນະ ແລະ ແລກປ່ຽນບົດຮຽນຕົວຈິງ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງ. ໂອກາດດັ່ງກ່າວ, ສະຫາຍ ສົມພາບ ດາລາຈັກ ໄດ້ມີຄຳເຫັນໂອ້ລົມ ໂດຍໄດ້ເນັ້ນໃຫ້ຄະນະພັກ, ຄະນະນຳທຸກຂັ້ນ ຈົ່ງນຳເອົາເນື້ອໃນມະຕິ ກອງປະຊຸມຄັ້ງນີ້ໄປຈັດຕັ້ງເຊື່ອມຊຶມ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງ ໃຫ້ປາກົດຜົນສຳເລັດຕາມຄາດໝາຍທີ່ມີປະສິດທິຜົນ. ກອງຮ້ອຍ 409 ປະທະກະຕາ ວັນສ້າງຕັ້ງຂະແໜງພະລາທິການກອງທັບປະຊາຊົນລາວຄົບຮອບ 70 ປີ. ວັນທີ 6 ສິງຫາ 2026 ນີ້, ກອງຮ້ອຍ 409 ຖານແຂວງຜົ້ງສາລີ ໄດ້ຈັດພິທີປະທະກະຕາວັນສ້າງຕັ້ງຂະແໜງພະລາທິການກອງທັບປະຊາຊົນລາວຄົບຮອບ 70 ປີ ຄືວັນທີ 5 ສິງຫາ 1956 ຫາວັນທີ 5 ສິງຫາ 2026 ໂດຍການເປັນປະທານຂອງສາຍພັນໂທ ຄອງ ສີວົງລັດ ຫົວໜ້າການເມືອງກອງຮ້ອຍ 409, ສະຫາຍພັນໂທ ຄຳອຸດ ພົງປະເສີດ ຫົວໜ້າການທະຫານ, ມີຄະນະພັກຄະນະບັນຊາກຸ່ມກອງ, ນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍຮ້ອຍເອກ ສົມໃຈ ບົດດາລາ ຮອງຫົວໜ້າກອງຮ້ອຍ 409 ຜູ້ຮັບຜິດຊອບວຽກງານພະລາທິການ ໄດ້ປະທະກະຖາ 70 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງວຽກງານພະລາທິການກອງທັບປະຊາຊົນລາວ. ວັນທີ 5 ສິງຫາ 1956 ຫາວັນທີ 5 ສິງຫາ 2026 ຄົບຮອບ 70 ປີ. ເພື່ອຫວນຄືນປະຫວັດການກຳເນີດ, ການສ້າງຕັ້ງ, ການພັດທະນາ ແລະ ຜົນງານອັນພາກພູມໃຈຂອງວຽກງານພະລາທິການຂອງກອງທັບປະຊາຊົນລາວ ຕະຫຼອດໄລຍະ 70 ປີຜ່ານມາແຫ່ງການຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ວຽກງານພະລາທິການກອງທັບ ທັງເປັນການລະນຶກເຖິງຄຸນງາມຄວາມດີຂອງພະນັກງານສະມາຊິກພັກ ແລະ ປະຊາຊົນບັນດາເຜົ່າ ໄດ້ເສຍສະຫຼະເລືອດເນື້ອເພື່ອພາລະກິດປົດປ່ອຍຊາດ, ຍາດເອົາອິດສະຫຼະພາບ ແລະ ຄວາມຢູ່ເຢັນເປັນສຸກ ມາສູ່ພື້ນແຜ່ນດິນລາວ. ການກຳເນີດຂອງກອງທັບປະຊາຊົນລາວ, ພັກຄອມມູນິດອິນໂດຈີນ ມາຮອດຕອນເຊົ້າວັນທີ 20 ມັງກອນ 1949 ຢູ່ເຂດຖ້ຳແມ່ເຂດເຫຼົ່າຮຸ່ງ ພຽງຊາ ເມືອງຊຽງຂອງ ແຂວງຫົວພັນ. ບາງຈຸດພິເສດຂອງວຽກງານພະລາທິການຂອງກຳລັງປະກອບອາວຸດປະຊາຊົນລາວ ຕັ້ງຢູ່ແຫຼມອິນໂດຈີນ ມີເນື້ອທີ່ 236,800 ກິໂລຕາແມັດ, ຊາຍແດນຕິດກັບຫ້າປະເທດ, ມີພູມສັນຖານພູຜາປ່າດົງສະຫຼັບຊັບຊ້ອນ. ວຽກງານພະລາທິການໄດ້ພົບກັບຄວາມຫຍຸ້ງຍາກ, ແຕ່ກໍສາມາດເຕີບໃຫຍ່ຂະຫຍາຍຕົວ, ຮັບປະກັນດ້ານສະໜອງໃຫ້ແກ່ກຳລັງປະກອບອາວຸດ. ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງວຽກງານພະລາທິການຕະຫຼອດໄລຍະຜ່ານມາ ໄດ້ຮັບການສ້າງຕັ້ງ ແລະ ພັດທະນາຢ່າງບໍ່ຢຸດຢັ້ງ. ໄລຍະຕໍ່ສູ້ຕ້ານພວກລະເມີງຄື້ນແບບເກົ່າ ແລະ ແບບໃໝ່, ອອກແຮງເພີ່ມພູນຜະລິດຜົນຫາລ້ຽງກຸ້ມຕົນເອງ, ກໍ່ສ້າງຮາກຖານລະດົມຂົນຂວາຍມະຫາຊົນ. ວຽກງານຮັບປະກັນສະໜອງໃຫ້ກອງທັບດ້ານອາວຸດໄດ້ຮັບການເພີ່ມເຕີມເປັນກ້າວໆ. ວຽກງານພະລາທິການໄດ້ກຳເນີດເກີດຂຶ້ນພ້ອມກັບພະລາທິການການສ້າງກຳລັງປະກອບອາວຸດປະຕິວັດລາວ ໂດຍປະຕິບັດໜ້າທີ່ຮັບປະກັນສະໜອງຂອງຂົນສົ່ງ, ສ້າງເກັບມ້ຽນອາຫານ, ເຄື່ອງນຸ່ງຫົ່ມ, ທີ່ພັກ ແລະ ສິ່ງຈຳເປັນອື່ນໆ ໃຫ້ແກ່ກອງທັບ ທັງໄລຍະຕໍ່ສູ້ປົດປ່ອຍຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ການກໍ່ສ້າງພື້ນຖານພະລາທິການ, ການກະກຽມພ້ອມສູ້ລົບ, ການປັບປຸງກໍ່ສ້າງອົງການພະລາທິການແຕ່ລະຂັ້ນ ນັບແຕ່ພັກໄດ້ກຳນົດແນວທາງປ່ຽນແປງໃໝ່, ວຽກງານພະລາທິການໄດ້ຮັບການປັບປຸງລະບົບການຈັດຕັ້ງເປັນລະບົບຄົບຊຸດ ແລະ ເອກະພາບ, ປັບປຸງຂໍ້ກຳນົດວຽກງານພະລາທິການ, ວຽກງານຮັບປະກັນໃຫ້ແກ່ການເຄື່ອນໄຫວ, ເຮັດໃຫ້ສະພາບມີຄວາມສະຫງົບ, ອົບຮົມຫັດແອບ, ກຽມພ້ອມສູ້ລົບເພື່ອສືບຕໍ່ຂະຫຍາຍທາດແທ້ ແລະ ມົນເຊື້ອອັນສະຫງ່າງາມ, ສືບຕໍ່ສົ່ງເສີມປະເພນີອັນດີງາມຂອງວຽກງານພະລາທິການ, ຍົກສູງຄວາມຮັບຜິດຊອບ, ຄວາມສາມັກຄີ, ປະຢັດ ແລະ ການປະດິດສ້າງ ເພື່ອພັດທະນາວຽກງານພະລາທິການໃຫ້ທັນສະໄໝ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງກອງທັບປະຊາຊົນລາວ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 11 ສິງຫາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະຕົກໜັກຢູ່ບາງບ່ອນ, ພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 11 ສິງຫາ 2026 ຫາເວລາ 7 ໂມງເຊົ້າຂອງວັນທີ 12 ສິງຫາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍ, ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 18 ຫາ 20 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 25 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 17 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 29 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 48 ມິນລີແມັດ, ເມືອງຜົ້ງສາລີ 32.9 ມິນລີແມັດ, ເມືອງຍອດອູ 32 ມິນລີແມັດ, ເມືອງບຸນໃຕ້ 26.4 ມິນລີແມັດ, ເມືອງສຳພັນ 9.7 ມິນລີແມັດ, ເມືອງຂວາ 9.9 ມິນລີແມັດ ແລະ ເມືອງໃໝ່ 16.4 ມິນລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນທີ່ຈະເຮັດໃຫ້ມີນ້ຳຖ້ວມສູງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 11 ສິງຫາ 2026. ທ່ານຜູ້ຟັງທີ່ຮັກແພງ, ທີ່ບັນດາທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ຍິນໄຊ ອ່ານ.